ນາ ສະບາຍດີທຸກຄົນ. ມື້ນີ້ເຮົາຊິພາມາຕັດເອົາຕົ້ນກ້ວຍເນາະ ເປັນຕົ້ນກ້ວຍທີ່ເຮົາປູກກິນໝາກມັນນີ້ແຫຼະທຸກຄົນ. ແຕ່ວ່າຫຼັງຈາກທີ່ເຮົາຕັດເອົາໝາກມັນແລ້ວເນາະ ຕົ້ນກ້ວຍເພິ່ນກໍຈະຖິ້ມລ້າໆເລີຍ ເພິ່ນກໍຈະຖິ້ມປະລ້າໆ. ແລ້ວມື້ນີ້ເຮົາຈະມາຕັດເອົາໄປບົດໃຫ້ໄກ່ເຮົາກິນ ຈະເອົາໄປບົດໃຫ້ໄກ່ພັນໄຂ່ເຮົາ. ນີ້ຈະເປັນຕົ້ນກ້ວຍທີ່ເພິ່ນຕັດເອົາໝາກມັນແລ້ວແຫຼະ ແລ້ວເພິ່ນກໍຈະຖິ້ມປະໄວ້ແບບນີ້ ເຮົາກໍມາຂໍເອົານຳເພິ່ນ. ນີ້ຈະເປັນສວນຢູ່ທາງຂ້າງເຮົານີ້ແຫຼະ ຢູ່ທາງຂ້າງອັນສວນເຮົານີ້ແຫຼະ. ເຫັນເພິ່ນຕັດກ້ວຍຫຼາຍ ເພິ່ນຕັດກ້ວຍຫຼາຍ ລົງຫຼາຍ ຫຼາຍຕົ້ນຫຼາຍເຄືອເລີຍແຫຼະ ກໍເລີຍມາຂໍເອົານຳເພິ່ນ. ເພິ່ນວ່າມາເອົາໂລດ ເພິ່ນວ່າ ກໍເລີຍເອົາລົດມາໃສ່ເອົາເລີຍ. ນີ້ ເຮົາຈະຕັດເອົາເລີຍ ກໍຈະໃຫ້ ເຮົາຈະເປັນຜູ້ຕັດ ໃຫ້ລູກສາວແບກໄປໃສ່ລົດໃຫ້. ຈະເປັນຕົ້ນກ້ວຍນ້ຳນີ້ແຫຼະທຸກຄົນ. ຫຼັງຈາກທີ່ເຮົາຕັດແລ້ວ ເຮົາກໍຈະເອົາໄປສວນເຮົາ ແລ້ວເຮົາກໍຈະເອົາໄປບົດເນາະ ໄປເຂົ້າເຄື່ອງບົດ ເຂົ້າເຄື່ອງບົດ ແລ້ວກໍຈະເອົາໄປປະສົມກັບຫົວອາຫານກັບຮຳຊີ້ ໃຫ້ໄກ່ເຮົາກິນ. ນີ້ ຈະຕັດເປັນທ່ອນໆໄປຊີ້ ເພາະວ່າມັນຈະໜັກ ຖ້າເຮົາເຮັດເປັນທ່ອນໃຫຍ່ທ່ອນຍາວເລີຍ ກໍເລີຍເອົາເປັນທ່ອນນ້ອຍໄປຊີ້. ແລ້ວວ່າເຮົາແບກ ເຮົາໄປ ມັນຈະສະດວກກວ່າ. ຢູ່ສວນເພິ່ນຫຼາຍແຮງຕົ້ນກ້ວຍ ກໍເລີຍມາຂໍເອົານຳເພິ່ນ ເພາະເພິ່ນບໍ່ໄດ້ໃຊ້ງານຫຍັງເລີຍ ເພິ່ນມີແຕ່ປະຖິ້ມລ້າໆ. ເພິ່ນບອກວ່າເຫັນແລ້ວມາເອົາໂລດ ເພິ່ນວ່າເຫັນຕັດເອົາເຄືອກ້ວຍແລ້ວມາເອົາໂລດເດີ ເພິ່ນບອກ ກໍເລີຍມາເອົານຳເພິ່ນ. ເຮົາກໍຈະຕັດປະໄວ້ ແລ້ວກໍຈະໃຫ້ລູກສາວມາແບກເອົາໄປຂຶ້ນລົດ. ເຮົາກໍຈະຕັດເອົາເປືອກທີ່ມັນແຂງເນາະ ແລ້ວກໍໂຕທີ່ມັນແຫ້ງອອກ. ເຮົາກໍຈະເອົາແຕ່ສ່ວນທີ່ມັນຍັງດີໆ ຍັງສົດໆຢູ່. ໂອເຄ ທາງນີ້ກໍ ເຮົາກໍຕັດໄປຫຼາຍຕົ້ນແລ້ວນະ. ນີ້ ຕົ້ນທີ່ເຮົາຕັດປະໄວ້. ໂຕນີ້ລຳໃຫຍ່ເລີຍໂຕນີ້. ດຽວເຮົາຈະເອົາໄປຕັດຢູ່ລົດເອົາ ຈະແບກເອົາໄປຕັດຢູ່ລົດເອົາໂຕນີ້. ນີ້ ຫຼັງຈາກເຮົາເອົາມາຮອດລົດແລ້ວ ເຮົາກະ ເພາະວ່າມື້ນີ້ເຮົາເອົາເປັນລົດເກັງມາເນາະ ເປັນລົດນ້ອຍມາ ເພາະວ່າລົດກະບະເຮົາຄາເອົາໄປໃຊ້ວຽກ ກໍເລີຍພໍດີຜ່ານມາເຫັນ ກໍເລີຍເອົາລົດນ້ອຍໃສ່ເມືອເລີຍ. ພໍດີເປັນທາງຜ່ານເນາະ ກໍເລີຍຊິເອົາໃສ່ລົດນ້ອຍເຂົ້າໄປເລີຍ ກໍເລີຍຕ້ອງໄດ້ຕັດເພິ່ນກ່ອນ ໃຫ້ມັນສັ້ນ ໃຫ້ມັນນ້ອຍ ກໍເລີຍຕ້ອງຕັດໃຫ້ເພິ່ນສັ້ນ ເພາະວ່າເຮົາເອົາໃສ່ກະໂປງຫຼັງເນາະ ເພາະວ່າຖ້າເປັນທ່ອນຍາວເຮົາກໍຈະໃສ່ບໍ່ໄດ້ ມັນຍາວໂພດ ກໍເລີຍຕ້ອງໄດ້ມາຕັດເປັນທ່ອນສັ້ນໆ. ນີ້ ກໍຈະຕັດເປັນທ່ອນເປັນທ່ອນແບບນີ້ ແລ້ວເຮົາກໍຈະເອົາຍັດເຂົ້າໄປໃນກະໂປງລົດແບບນີ້ເລີຍ. ກໍບໍ່ໄກດອກພີ່ນ້ອງ ຢູ່ໃກ້ໆສວນເຮົານີ້ແຫຼະ ແຕ່ວ່າເຮົາຂີ້ຄ້ານແບກ ກໍເລີຍເອົາລົດໃສ່ເອົາເລີຍ. ຢູ່ອັນສວນໃກ້ໆກັນນີ້ແຫຼະ ຕິດກັນນີ້ແຫຼະ. ກໍເກັບເຂົ້າໄປໃນນີ້ເລີຍ. ໄດ້ຫຼາຍເຕີບມື້ນີ້. ເພິ່ນບອກວ່າ ໂອ້ ມາເອົາໂລດ ເພິ່ນວ່າບໍ່ແພງ ເຫັນຕັດລົງແລ້ວມາເອົາໂລດ ເພິ່ນບອກວ່າ. ຍັງມີຫຼາຍຕົ້ນຢູ່ ເພິ່ນວ່າ ເຫັນຕັດແລ້ວມາເອົາໂລດ. ມື້ນີ້ກໍພໍດີໄດ້ເຕັມຫຼັງລົດເລີຍ. ກໍຍັງມີອີກຢູ່ ດຽວມື້ໜ້າຈັ່ງມາເອົາໃໝ່. ເປັນຈາກລົດມາ ລົດ ນີ້ຈະເປັນໂຕທີ່ເຮົາບົດແລ້ວ ແລ້ວກໍປະສົມໃສ່ກັບຫົວອາຫານ ໃສ່ກັບຮຳ ເປັນຕົວໄກ່. ນີ້ແຫຼະທຸກຄົນ ວິທີບົດ ຊອຍຊື່ໆ ເພິ່ນກໍຈະບໍ່ຄ່ອຍກິນ. ເຮົາຕ້ອງໄດ້ເອົາມາປະສົມກັບເຮົາອີກ ຈາກນັ້ນເອົານີ້ໃສ່ນີ້ໃຫ້ເພິ່ນ ເພິ່ນກໍຈະມັກກິນ. ຂອບໃຈຫຼາຍໆເດີທຸກຄົນທີ່ຮັບຊົມວິດີໂອຂອງເຮົາ. ບາຍບາຍ ຢ່າລືມກົດໄລແດ່ເດີ.